ສະບາຍດີ ສະຫວັດດີ FC ເບິດທຸກຄົນ ພໍ່ແມ່ພີ່ນ້ອງ. ມື້ນີ້ເຮົາມາເຫັນນ້ອງດຳເນາະ, ນ້ອງດຳເພິ່ນກຳລັງຕັກເຂົ້າຢູ່ ແລ້ວກະມາບ້ານສາວລອຍແດ່ມື້ນີ້ ສອງຢ່າງ ພໍ່ແມ່ພີ່ນ້ອງ. ກະມາກັບເບົານົງຄືເກົ່າເດີ ພໍ່ແມ່ພີ່ນ້ອງເດີ. ກະຝາກກົດໄລກົດແຊ ແລ້ວກະບໍ່ຂ້າມໂຄສະນາໃຫ້ເບົາບາງ ເພື່ອເປັນກຳລັງໃຈໃຫ້ເນາະ ເຮັດຄລິບວິດີໂອອອກມາ ພໍ່ແມ່ພີ່ນ້ອງ. ມື້ນີ້ເບົາບາງກະມາອັບເດດຄືເກົ່າຫັ້ນແຫຼະເນາະ. ເຫັນ FC ຫຼາຍໆຄົນກະຢາກເຫັນເນາະ ຢາກເຫັນບ້ານສາວລອຍນະ, ເບົາບາງກະເລີຍມາຫາເພິ່ນ ພໍ່ແມ່ພີ່ນ້ອງເນາະ. ໄປ ພໍ່ແມ່ພີ່ນ້ອງ ເດ້ ນ້ອງດຳເພິ່ນກຳລັງໄປເອົາເຄື່ອງເນາະ. ນ້ອງດຳລາວກະຕັກເຂົ້າເນາະ, ຕຽມຕັກເຂົ້າໄປສີ ພໍ່ແມ່ພີ່ນ້ອງ. ໂອ້ ເຂົ້າຫຼາຍບໍ່ນີ້? ໂອ້ ເຂົ້າຫຼາຍຢູ່ເນາະ. ເຫັນຢູ່ບໍ່ FC? ພໍ່ໃຫຍ່ເກິ່ງມາແຕ່ໃສເດ້ພຸ້ນ. ໂອ້ ນ້ອງດຳເພິ່ນຊິຂຶ້ນຕັກເຂົ້າເນາະ. ນ້ອງດຳ ສະບາຍດີຍາມເຊົ້າ ນ້ອງດຳ. ເພິ່ນກຳລັງຊິເອົາເຂົ້າໄປສີ ພໍ່ແມ່ພີ່ນ້ອງ. ເອົາເຂົ້າໄປສີ ຫຼືເອົາເຂົ້າໄປຂາຍ ນ້ອງດຳ? ເອົາເຂົ້າໄປສີ. ເອີ ເອົາເຂົ້າໄປສີ. ໂອ້ ພຸ້ນ ເພິ່ນເລີຍມາແຕ່ພຸ້ນ. ໂອ້ ມາແຕ່ເຊົ້ານັ້ນນະ ມາພີ້ກ່ອນ. ແວະແດ່ ແວະແດ່. ແລ່ນເລີຍ ຜູ້ສາວຊົງແດງເນາະ. ສາວຊົງແດງນີ້ໄປແລ້ວ. ເບິ່ງ ໄດ້ຂຶ້ນເບິ່ງນ້ອງດຳກ່ອນພີ່ນ້ອງ. ຕັກເຂົ້າ ຕັກຜູ້ດຽວບໍ່ນີ້ລອຍ? ໂອ້ ຕັກຜູ້ດຽວ. ອັນນີ້ເຂົ້ານາປີນີ້ບໍ່ນີ້ຮະ? ໂອ້ ເອົາ ມັນຊິກຸ້ມຢູ່ບໍ່ນີ້ຮະ? ແມ່ນມັນຊິໝົດເດ້ ແມ່ນຈັກນ້ອງດຳ. ຢ້ານມັນໝົດເດ້ນີ້ເນາະ, ບໍ່ດົນກໍໝົດແລ້ວ. ເພິ່ນກິນເຂົ້າສາມຄົນ ເບິ່ງພີ່ນ້ອງ ຄອບຄົວເພິ່ນກໍໄດ້. ໂຕອັນສີຂາວນີ້ເດ້ ເຂົ້າເພິ່ນສະນັງອັນນີ້. ເຂົ້າຫຍັງສະສີຂາວນີ້ ກະສອບຂາວນີ້? ເຂົ້າປູກ. ໂອ້ ເຂົ້າປູກ. ມາແລ້ວເຮັດແນວໃດເອົາໄປສີບັດນີ້? ຫາບໄປ? ບໍ່ ຖ້າອີ່ພໍ່ມາ. ເອີ ພໍ່ໄປໃສສະ? ແມ່ກໍໄປບໍ່? ໂອ້ ແມ່ກໍໄປ ພໍ່ກໍໄປ. ໂອ້ ນ້ອງດຳຕັກເຂົ້າມື້ນີ້ ຕັກເຂົ້າໄປສີ ພໍ່ແມ່ພີ່ນ້ອງ. ເອີ ແລ້ວເຮັດໄດ້ຊິເອົາລົງໄດ້ແຫຼະ ຖ້າພໍ່ມາພຸ້ນແຫຼະ. ໂອ້ ຖ້າພໍ່ມາ ອັນນີ້ເພິ່ນຕັກຖ້າພໍ່ເພິ່ນ ພໍ່ແມ່ພີ່ນ້ອງ. ໂອ້ ເກັ່ງແທ້ ຍໍກໍໄດ້ພຸ້ນ ຍໍກະສອບຕຳລົງເລີຍ. ລະວັງລົ້ມເດີຫະ. ບໍ່ລົ້ມບໍ່? ເອີ ໂອ້ ນ້ອງດຳເພິ່ນຕັກເຂົ້າໄປພີ່ນ້ອງ. ເອີ ອັນນີ້ເລົ້າເຂົ້າເພິ່ນ ອັນນີ້. ຢ້ານວ່າເຮັດແບບທັນສະໄໝຊັ້ນດອກ ເອົາໃສ່ກະສອບ ບັດດຽວໄປສີແລ້ວຍໍໄປເລີຍ. ເອີ ໄດ້ຖອກໃສ່ເລົ້າຄັກແນ່ເນາະ. ເພິ່ນເຮັດເລົ້າຄັກແນ່ເດ້ທຸກຄົນ. ນີ້ ແລ້ວກະທາງແຄມນີ້ກໍເພິ່ນຈະເອົາຂີ້ດິນຕັນໄວ້ ໂອບໄວ້ນະ. ເອີ ຕ້ອງກວາດລົງໄປນັ້ນບໍ່ນ້ອງດຳ? ໂອ້ ຢ້ານວ່າຕັກເອົາເລີຍ ລະບໍ່ໄດ້ອີກແມ່ນບໍ່? ໂອ້ ເພິ່ນເຄີຍເຮັດໄວ້ນັ້ນແຫຼະ ພໍ່ແມ່ພີ່ນ້ອງ ເຫັນບໍ່? ເອີ ຄັນເຮົາບໍ່ສັງເກດນີ້ບໍ່ຮູ້ຈັກ ຄິດວ່າຕັກເຂົ້າກໍຕັກເອົາຄຸຕັກສະໆ ສະລະບໍ່ແມ່ນເນາະ. ຕ້ອງໃຫ້ມັນໄຫຼລົງມາອີກແມ່ນບໍ່? ໂອ້ ນີ້ ນີ້ ແລ້ວເພິ່ນເອົາມາເທາະໃສ່ກະສອບນີ້. ຈັກກະສອບເດ້ເອົາໄປສີນີ້? ສອງສອບ. ໂອ້ ສອງສອບ ພໍ່ແມ່ພີ່ນ້ອງ. ນີ້ ເຕັມແລ້ວເດ້ຫະ. ມັດແລ້ວບໍ່? ເຕາະເດ້ຫະ? ເຕາະຢູ່ໃນບໍ່? ບໍ່ໄດ້ມັດ. ບໍ່ໄດ້ມັດເນາະ ປະໄວ້ກ່ອນ. ເພິ່ນກໍຊິສະໆລົງມາ ພໍ່ແມ່ພີ່ນ້ອງເດ້ ເຫັນບໍ່? ສະລົງມາ ໃຫ້ມັນໄຫຼລົງມາເອງນະ ວ່າແລ້ວກໍໄດ້. ເອີ ອັນນີ້ຄືເພິ່ນເອົາຂຶ້ນແຄ່ນີ້ ບາງທີກໍພວກນົກພວກອັນນີ້ກໍເຫົ່າມາຄືກັນເດ້ FC ເອີຍ. ນີ້ເນາະ ເພາະວ່າມັນເຫົ່າມາຕາມແຄມນີ້ແຫຼະ ເພິ່ນກໍອັດດີຢູ່ນີ້ເດ້ ເພິ່ນກໍອັດຜ້າແຍງ ເພິ່ນອັດຜ້າຢາງ ອັດ ພວກນົກກະຖືກດ່າງຢູ່ບໍ່ນາງ? ນົກກະຈິບເນາະ ແລ້ວນົກກະຈິບນ້ອຍນະ ມັນມັກເຮົາມາກິນເຂົ້ານະ ເຫັນບໍ່ນີ້ ມັນຂີ້ໃສ່ເຕັມໝົດນີ້ແຖວອັນນີ້. ເລົ້າກໍໄມ້ໃຫຍ່ເພື່ອນພີ່ນ້ອງ ແຕ່ວ່າໄມ້ແປ້ນນີ້ຄັກອີ່ຫຼີ ໄມ້ແປ້ນເພິ່ນເຮັດນີ້ ນີ້ເພິ່ນຕັກເອົາໝົດ ຈາກນັ້ນເພິ່ນກໍກວາດຕົວນັ້ນລົງມາອີກ. ບ່າວບາງຄິດວ່າຕັກຊວດໆເອົາໂລດ ມັນແມ່ນແທ້ເນາະ ເພາະວ່າບ່າວບາງອັນ ໄດ້ໃສ່ແຕ່ກະສອບເດ້ ໃສ່ກະສອບແລ້ວເອົາຂຶ້ນເລົ້ານະ ເອົາຂຶ້ນໄປຕັ້ງໆໄວ້ແບບນີ້ ມັນຈັ່ງເອົາໄປສີ ແລ້ວຈັ່ງເອົາຍໍໄປໂລດນະ ບໍ່ໄດ້ຖອກແບບເຂົານ້ອງດຳ. ນີ້ເຫັນບໍ່ ເພິ່ນກໍກວາດລົງມາ ເຫັນບໍ່ທຸກຄົນ ນີ້ລາວກວາດລົງມາ ນີ້ລາວກວາດລົງມານະ ນີ້. ຖອກໃສ່ກະສອບເນາະ. ນີ້ເຮ່ແລ້ວ ຈັບຊ່ອຍບໍ່? ມີຈັບຊ່ອຍອີກເນາະ. ເພາະວ່າອັນ ການຕັກເຂົ້າຕັກນ້ຳນີ້ກະ ຄັນວ່າເຮົາຊິເຮັດໂລໆເລໆກໍບໍ່ໄດ້ອີກໃດ໋ ຢ້ານມັນຜິດເພິ່ນວ່າເນາະ. ວ່າອັນພໍ່ແມ່ເຄີຍພາເຮັດນະ ພໍ່ແມ່ພີ່ນ້ອງເພິ່ນກໍເລີຍຖືສືບຕໍ່ກັນມາວ່າຊັ້ນຊະ ສືບຕໍ່ກັນມາ ພາກັນເຮັດ ພາກັນຕັກເຂົ້າຕັກນ້ຳເນາະ. ບາງຄົນເຂົາມັກສະບາຍກໍຄືບ່າວບາງຫັ້ນແຫຼະເນາະ ກໍຕ້ອງໃສ່ກະເປົາແລ້ວກໍເອົາຂຶ້ນໄປເລີຍ. ແລ້ວກໍໂຕນັ້ນເນາະ ບາງຄົນອາດຈະສົນໃຈວ່າໂຕນັ້ນເພິ່ນຫ້ອຍເຮັດຫຍັງ ເພາະວ່າໂຕນັ້ນຈະເປັນເຂົ້າຂວັນເຂົ້າເນາະ ຂວັນເຂົ້າ ຍາມເວລາເພິ່ນເອົາຂວັນເຂົ້າຂຶ້ນແລ້ວ ເພິ່ນຈະເອົາໃສ່ກະຕ່ານ້ອຍໆນັ້ນແດ່ເນາະ ແລ້ວກະໃສ່ໄມ້ອັນນັ້ນແດ່ ແລ້ວກະໃສ່ຕົວເທິງນັ້ນແດ່ ເປັນຮີດເປັນຄອງນະ ພໍ່ແມ່ພີ່ນ້ອງ. ນາງເຂົ້າເຈົ້າທ້າວເຂົ້າໜຽວ ເພິ່ນຈະເອີ້ນວ່າຈັ່ງຊີ້ ຮອດລະດູການເພິ່ນເອີ້ນຂວັນເຂົ້າ. ໂຕ ນ້ອງດຳຍໍໄດ້ຢູ່ບໍ່? ຍໍລົງນີ້. ໂດຍ. ໂອ້ ເກັ່ງແທ້ ຍໍກໍໄດ້ເນາະ. ຍໍຜູ້ບ່າວນີ້ ຫ້ວຍ ມັນກໍໄດ້ແລ້ວສ່ຳນັ້ນເນາະ. ຄັນວ່າຍໍສອບເຂົ້າສ່ຳນັ້ນໄດ້ ຜູ້ບ່າວນີ້ ຫ້ວຍ ຈັບແບະສະບາຍເລີຍ ນ້ອງດຳວ່າ ແບະຍ່າງເລີຍເນາະ ນ້ອງດຳເນາະ. ນ້ອງດຳແບະຍ່າງໂລດແຫຼະ ຢ້ານຜູ້ບ່າວຢ້ານນີ້ແຫຼະເນາະ ນ້ອງດຳ. ມີຜູ້ບ່າວແລ້ວບໍ່ນີ້? ຍັງນະ. ໂອ້ ຢ່າວ່າມັກຜູ້ບ່າວເລີຍແມ່ຈັກ. ຢ້ານວ່າມີຜູ້ບ່າວແລ້ວຊັ້ນລະ. ປົກກະຕິອາຍຸສ່ຳນ້ອງດຳນີ້ມີໂພໄດ້ເດ້ ພໍ່ແມ່ພີ່ນ້ອງເນາະ. ແຕ່ບ້ານອື່ນດອກ ແຕ່ວ່າບ້ານນີ້ກໍຍັງ. ບ້ານອື່ນອາຍຸ 12 ປີບໍ່ນ້ອງດຳ? 12 ປີນີ້ໄດ້ໂພແລ້ວ ພໍ່ແມ່ພີ່ນ້ອງ ອຸ້ມລູກແລ້ວເນາະ. ອັນນີ້ຍັງດອກ ນ້ອງດຳນີ້ຍັງຢູ່ນຳພໍ່ນຳແມ່ຢູ່ເນາະ. 16 17 20 ພຸ້ນແຫຼະເນາະ ນ້ອງດຳເນາະ. ຄັນຜູ້ບ່າວມາຫາດຸກໍໜ້ອຍ ຊິໄດ້ເອົາໂພຄືວ່າແຫຼະເນາະ. ເຮີ້ຍເລີ ສຽງເວົ້າຈ່ອຍໆຢູ່ ມານີ້ເບິ່ງແດ່. ມານີ້ກ່ອນ ມານີ້ກ່ອນ ສະບາຍດີກ່ອນ ມາ ມາພີ້ ມາພີ້. ເອີ ຂີ້ຄຸອີກແລ້ວບາດນີ້. ເຊີມາປັນບ່າວກິນແດ່ ນ້ຳມະພ້າວນະ. ເຍີະເດ້ ເຍີະນ້ຳມະພ້າວນຳບຸນເພັງເດ້. ມາສະບາຍດີແດ່ ມາ ສະບາຍດີ FC ແດ່. ເບິ່ງແດ່ ເພິ່ນເບິ່ງຢູ່ນີ້. ໂອ້ຍ ບຸນເພັງຄືຂີ້ຄຸຍບ່າວບາງແທ້ລະບາດນີ້. ແລ້ວກັນບາດນີ້. ມາພີ້ ມາແຕ່ເຊົ້າກີ້ໜຶ່ງນີ້ຫາ. ຂຸດຈິລໍ ໄປຂຸດກັບໃຜ? ມາພີ້ລະວ່າມັນຍັງໄດ້ຍິນ ມັນບໍ່ໄດ້ຍິນ. ພີ້ມາ ມາໃກ້ໆພີ້. ໄປກັບໃຜຂຸດຈິລໍຫາ? ເປັນສາວແລ້ວເນາະ ບາດນີ້ເນາະ. ແນ່ ແມ່ນຫຍັງດຶງກົ້ນ ແມ່ນຫຍັງດຶງກົ້ນເນີ? ຫັ້ນແຫຼະ ບອກມາພີ້ ໄປຢືນຢູ່ເນາະ ມັນກໍດຶງກົ້ນໄວ້ແຫຼະ. ຊົງແດງງາມເລີຍເນາະ. ຮະ? ມານະແມ່ ຂຶ້ນມາຕັກນຳເອື້ອຍດຳ ຂຶ້ນມາຈັບກະສອບນຳເອື້ອຍດຳ. ຂຶ້ນໄດ້ບໍ່ນີ້? ອ້າວ ບຸນເພັງ ເບິ່ງ ເຫັນບໍ່? ເຫັນບໍ່ຄວາຍລາວ ງົວລາວ? ຮະ? ຈະໄດ້ຫຍັງໄປນຳມັນເນາະ. ຕັກເຂົ້າແລ້ວຍັງໄປນຳຄວາຍ. ໂອ້ ຜູ້ບ່າວເຫັນນີ້ມະນາວແຕກເລີຍບາດນີ້ ນ້ອງດຳເອີຍ ຍໍເຂົ້າຖິ້ມບຶມບຳບຶມບຳຢູ່. ອັນຕະລາຍເລີຍ ບ່າວບາງເຫັນຍັງຢ້ານເລີຍ ພໍ່ແມ່ພີ່ນ້ອງ. ນ້ອງດຳລາວແຂງແຮງດີເດ້ເນາະ. ຂັບລົດຈັກກໍໄດ້ ຂັບລົດໄຖໄມ່ໄດ້ເນາະ ນ້ອງດຳເນາະ. ໄດ້ ແຕ່ບໍ່ເປັນປານໃດ. ເອີ ຍັງມີເປັນປານໃດເດ້ ເຫັນກວາດລົງເນາະ. ຂຶ້ນໄດ້ບໍ່ນັ້ນ? ຮະ? ຂຶ້ນໄດ້ໄໝ? ຂຶ້ນໄດ້ບໍ່? ຂຶ້ນມາຫາເອື້ອຍດຳໄດ້. ຈັກໜ້ອຍເອື້ອຍດຳກໍລົງ ຄັນຂຶ້ນບໍ່ໄດ້ກໍໄດ້. ນ້ອງດຳເພິ່ນກະຕັກເຂົ້າ ພໍ່ແມ່ພີ່ນ້ອງ. ຈັກໜ້ອຍເຮົາຈຶ່ງເຂົ້າໄປຫາສາວລອຍເນາະ. ຕອນນີ້ມາຖາມນ້ອງດຳກ່ອນເນາະ ເພາະວ່ານ້ອງດຳເພິ່ນກະຢູ່ຜູ້ດຽວນະ ຢ້ານເພິ່ນເຫງົາເນາະ ນ້ອງດຳເນາະ. ເອີ ຢູ່ເວົ້ານຳນ້ອງດຳກ່ອນ FC ທຸກຄົນເອີຍເນາະ. ຢ້ານວ່າເພິ່ນຊິຍໍເຂົ້າ ຫຼືວ່າຊິຍໍຊ່ອຍເພິ່ນນະນະ. ເອີ ວ່າຊິຍໍຊ່ອຍນ້ອງດຳ ເພິ່ນວ່າ ນ້ອງດຳວ່າບໍ່ໄດ້ຍໍ ກໍເລີຍນັ່ງເບິ່ງເພິ່ນຕັກເຂົ້າກ່ອນ. ອັນນີ້ຈັກໜ້ອຍກໍເຕັມສອບນີ້ ນ້ອງດຳກໍລົງມາແລ້ວ. ຕັກແຕ່ເຊົ້ານີ້ພຸ້ນ. ໂອ້ ກິນອັນນີ້ພຸ້ນນະ. ກໍໄວແລ້ວເດ້ນີ້ເດ້ ເພິ່ນກໍຕັກຢູ່ໄວໆຢູ່ນີ້ຫາ ແຕ່ວ່າມັນໄວ ເຮັດໄດ້ຊະ. ສຳເລັດເນາະ ບັດນີ້ເນາະ. ໄດ້ກວາດໄວ້ອີກບໍ່ຫະ? ໂອ້ ຕ້ອງເປັນລະບຽບເລີຍພີ່ນ້ອງ. ໂອ້ ເບິ່ງໄວ້ເດີ ໃຜຢາກມາເປັນເຂີຍອັນລາວເຖິກ ເຂີຍອັນທາງພີ້ ພໍ່ແມ່ພີ່ນ້ອງເນາະ. ໃຜຢາກມາເປັນຜົວນ້ອງດຳນີ້ຕ້ອງເບິ່ງໄວ້ເດີ. ຄັນບໍ່ກວາດບໍ່ມ້ຽນນີ້ບໍ່ໄດ້ເດ້ເນາະ ບໍ່ນ້ອງດຳ. ເອີ ແມ່ມາເຫັນວ່າແມ່ຮ້າຍອີກແລ້ວ. ຕ້ອງກວາດໄວ້ນະທຸກຄົນ. ຂຶ້ນມາເຮັດເພີ້ນເລີຍນະ ຢູ່ລຸ່ມພຸ້ນນະ ບໍ່ຕ້ອງຂຶ້ນ. ເອີ ແລ້ວລະບໍ່ບັດນີ້? ໂອ້ ສຳເລັດເນາະ. ໄປລົງພີ່ນ້ອງ. ແນ່ ນ້ອງດຳລົງມາແລ້ວ. ຮະ ຮະ ເອົ້າ ສະບາຍດີກ່ອນ. ມີເຫັນບຸນເພັງ ສະບາຍດີກ່ອນ. ສະບາຍດີດູ. ເບລເລີ ໄອບອນນະ ສະຫວັດດີຄ່ະ. ເວົ້າດູ. ເວົ້າກ່ອນ. ແລ້ວບາດນີ້ ນັ້ນ. ໂອ້ ປະຕູແບບເກົ່າເນາະ ເພິ່ນຈະອັດແບບອັນນີ້ເຊີ ອັດແບບອັນນັ້ນປ່ອນໆລົງນະທຸກຄົນ. ຈະໄດ້ລາວຕົດເຊີເດີ. ດຽວເພິ່ນອັດແບບນັ້ນທຸກຄົນ. ຮຽບຮ້ອຍແມ່ນບໍ່? ສຳເລັດທຸກຄົນ. ເອົາ ວັນນີ້ແຫຼະ ດຽວຊິເຮົາໄປຫາທາງພຸ້ນ ທາງນ້ອງລອຍກ່ອນ ພໍ່ແມ່ພີ່ນ້ອງ ເບິດທຸກຄົນເນາະ. ມື້ນີ້ກໍມາກັບບ່າວນົງຄືເກົ່າຫັ້ນແຫຼະ. ສະບາຍດີພີ່ນ້ອງທຸກຄົນ. ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາເດີພີ່ນ້ອງເດີ.